ລູກຄ້າເຄີຍສົງໄສບໍ່ວ່າ ເວລາຊື້ເຄື່ອງໃຊ້ໄຟຟ້າໄປແລ້ວ ຊິມີບໍລິການຫຼັງການຂາຍຈັ່ງໃດແດ່ ແລ້ວແຕ່ລະຮ້ານບໍລິການແບບໃດ? ພີ່ໆກໍບໍ່ຮູ້ຄືກັນ ແຕ່ຮ້ານພີ່ໆມີບໍລິການຫຼັງການຂາຍໃຫ້ 1 ປີ ສ້ອມແປງຟຣີ ອາໄຫຼ່ຟຣີ ເວລາເຄື່ອງມີບັນຫາຈາກໂຕເຄື່ອງເອງເນາະ ຍົກເວັ້ນກໍລະນີທີ່ປັດໄຈພາຍນອກ ເຊັ່ນ ກະແສໄຟຟ້າລັດວົງຈອນ ມົດເຂົ້າຈັ່ງຊີ້ ຫຼືວ່າຂີ້ກ້ຽມເຂົ້າ ບໍ່ໄດ້ຮັບປະກັນເນາະ ແຕ່ວ່າພວກເຮົາກໍມີບໍລິການສ້ອມແປງໃຫ້ຄືເກົ່າເນາະ. ພວກເຮົາຍັງມີເຄມອາໄຫຼ່ໃຫ້ຈາກສູນໃຫ້ເນາະ ແລ້ວກະສ້ອມແປງຟຣີ ຟຣີທັງຄ່າແຮງງານເນາະ. ສ່ວນຫຼາຍແມ່ນລູກຄ້າຈະຕ້ອງມາສ້ອມແປງຢູ່ທາງສູນບໍລິການ ຄືພີ່ໆແອບານ ແລະ ເຄື່ອງໃຊ້ໄຟຟ້າ ຄືຮ້ານພີ່ໆນີ້ເລີຍເນາະ. ຄືບາງໂຕເນາະ ອາດຈະເປັນເຄສພິເສດ ກໍຄືຈະເປັນຈຳພວກເຄື່ອງໃຫຍ່ຈັ່ງຊີ້ ບໍ່ສະດວກເອົາມາ ແຕ່ເຮົາກໍມີບໍລິການ ມີລົດຂົນສົ່ງເນາະ ໄປຮັບສົ່ງສິນຄ້າເອົາມາສ້ອມແປງໃນສູນໄດ້ເຊັ່ນດຽວກັນເນາະ. ມື້ນີ້ພວກເຮົາກໍຈັດສົ່ງຈົນຄ່ຳເນາະ ທຸກມື້ເລີຍ. ຂອບໃຈລູກຄ້າທຸກທ່ານທີ່ເຊື່ອໝັ້ນເນາະ ແລະກະອຸດໜູນພີ່ໆຕະຫຼອດມາ. ສຳລັບໂຕນີ້ຈະເປັນຕູ້ເຢັນຂະໜາດ 4 ຄິວເນາະ ບໍ່ແພງເລີຍ ໂຕນີ້ລາຄາ 1,950,000 ກີບ ແບຣນໄມເດຍ ທີ່ລູກຄ້າເຫັນພີ່ໆເອົາລົງໄປກ່ອນໜ້າເນາະ. ໂຕນີ້ຂາຍຫຼາຍເລີຍແຫຼະ ໂຕນີ້ເນາະ ບາງຄົນກໍເອົາໄປໃສ່ຫົວນອນ ເອົາໄວ້ໃສ່ນ້ຳກິນເນາະ ເອົາໄວ້ໃສ່ເຄື່ອງສຳອາງກໍໄດ້ເນາະ. ຕູ້ແຊ່ສອງບານ ຄືສິນຄ້າທຸກຊິ້ນທຸກໂຕເນາະ ມີຮັບປະກັນທັງເບິດເລີຍ 1 ປີເດີ. ແລ້ວນີ້ກໍໄປທາງເມືອງຫາດຊາຍຟອງພຸ້ນໄດ໋ນີ້ເນາະ ທາງບ້ານໜອງພົງເນາະ ທາງເຂົ້າບ້ານໜອງພົງ. ນີ້ເພິ່ນເອົາພັດລົມອາຍນ້ຳທີ່ພີ່ໆລົງໄປກ່ອນໜ້າເນາະ ກຽມໄປເບິ່ງໜ້າຮ້ານເພິ່ນໄດ້ເລີຍເດີ ທາງລູກຄ້າທາງຫາດຊາຍຟອງເນາະ. ສຳລັບທ່ານໃດຢາກມາເບິ່ງທາງໜ້າຮ້ານໂພນເປົ້າ ກໍຍິນດີຕ້ອນຮັບເຊັ່ນດຽວກັນເດີ. ພວກເຮົາເປີດບໍລິການທຸກມື້ຕັ້ງແຕ່ 8 ໂມງເຄິ່ງຈົນເຖິງ 17 ໂມງ 30 ກັນເລີຍເນາະ ບໍລິການທຸກມື້ເນາະ ບໍ່ມີມື້ພັກນະ.